ສະບາຍດີ ພວກເຮົາທີມດີອໍ ໂດຍໂອປີ້ເດີ ເປັນຫົວໜ້າທີມດີອໍ ຟັນນີເດີ ສະມາຊິກທີມດີອໍ ເອນີເດີ ສະມາຊິກທີມດີອໍ ບີເດີ ສະມາຊິກທີມດີອໍ ອາຊຽນເດີ ສະມາຊິກທີມດີອໍ ໂອດີເດີ ສະມາຊິກທີມດີອໍ ໂຈອີເດີ ສະມາຊິກທີມດີອໍ ໂທນີເດີ ສະມາຊິກທີມດີອໍ ສະບາຍດີ ຕຶງລີ ດີອໍເດີ ສະບາຍດີ ນາດາ ສະມາຊິກທີມດີອໍ ໂດຍ ຍິນດີຕ້ອນຮັບທຸກຄົນເຂົ້າສູ່ລາຍການວີແຊບ. ຕາຍແຫຼະ ຫ້າຕຶງ ມື້ນີ້ມັນມາຊ້ອມບັກຊ້າໆ ຖາມເງິນ ຖາມມັນໄດ້ ນັ້ນນະ ອາດສະກິບຢູ່ບ້ານຢູ່ ສົມພໍຫັ້ນແຫຼະ ມານັ່ງຖາມມັນຕຶງມາຈັກເທື່ອ ອາດສະກິບຢູ່ບ້ານ ຂີ່ລົດມາແລ້ວ ບໍ່ໄດ້ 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 ມາຊ້າ ນັດໃຜ ນັດໃຜກ່ອນ ນັດໃຜ ບໍ່ເຫັນ ບໍ່ມີຂອງບໍ່. ແຕ່ບາງທີກິນຍັງບໍ່ແລ້ວ ເອີ ບໍ່ແລ້ວ ມື້ກີ້ນະ ບໍ່ຍອມ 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 ບໍ່ຍາກ ຄືກັນ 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 ເອີ ມຶງກໍຄືກັນ ເອີ ມຶງຄືກັນ ຄືກັນ ຄືກັນ ຄືກັນ. ໂອເຄ ຕອນນີ້ເຮົາກໍມາຂໍທຳຄວາມຮູ້ຈັກກັນກັບທີມຈັກໜ້ອຍໜຶ່ງເນາະ. ທີມດີອໍເຮົານີ້ມີຄວາມເປັນມາແນວໃດ ແລ້ວມີໃຜເປັນຫົວໜ້າທີມ? ໂດຍ ສະບາຍດີ ໂອບີເອງເປັນຫົວໜ້າທີມດີອໍເນາະ ເຊິ່ງທີມດີອໍນີ້ຮູ້ສຶກວ່າຕັ້ງມາຕັ້ງແຕ່ 2020 ເພາະວ່າແຕ່ກ່ອນເຄີຍເປັນທີມເຕັ້ນຮິບຮອບ ເຫັນງານວີເຄປັອບເນາະ ເປັນງານແລກທີ່ດີອໍຕັ້ງຕອນ 2020 ແມ່ນ ປີນັ້ນວີເຄປັອບເປັນໂຈດຂອງ 90 ເຊິ່ງເຮົາກໍເລີຍມັກການເຕັ້ນຂອງ 90 ຢູ່ແລ້ວ ເຮົາເລີຍຢາກເຕັ້ນເຄປັອບລອງເບິ່ງ ລອງຕັ້ງທີມ ລອງຕັ້ງທີມຂຶ້ນມາ ກະປີນີ້ໄດ້ຈັກປີແລ້ວວະ? 4 ປີແລ້ວ ໂດຍຄວາມເປັນມາດີອໍປະມານນີ້. ຄັນຊັ້ນປົກກະຕິລົງແຂ່ງຂັນແຕ່ລະງານນີ້ ເຮົາມີການແບ່ງທີມບໍ່ ຫຼືວ່າລົງເປັນທີມດຽວກັນໝົດເລີຍ? ສ່ວນການລົງແຂ່ງຂັນກໍຈະເປັນບາງທີກະແຂ່ງ ບາງທີກະລົງພ້ອມກັນຫຼາຍໆຄົນ ບາງທີກະແບ່ງກັນລົງ ເພາະວ່າແລ້ວແຕ່ສະຖານະການ ບາງທີກະມີງານຊ້ອນກັນສາມສີ່ງານ ກໍຈະໄດ້ແບ່ງກັນໄປ ເບິ່ງຕາມຄາແຣັກເຕີວ່າ ເອີ ຄົນນີ້ນະເໝາະກັບງານໂຕນີ້ ໂຕນີ້ ຄົນນີ້ສວຍ ຄົນນີ້ເທ່ ກະແບ່ງໆກັນໄປ. ແລ້ວໃນງານວີເຄປັອບນີ້ນະ ທີມເຮົາແມ່ນໄດ້ລາງວັນຫຍັງ ແລະ ເຮົາເຄີຍແຍກທີມກັນລົງແຂ່ງງານນີ້ບໍ່? ງານວີເຄປັອບຫຼັກໆ ກະພວກເຮົາກະຊິຕິດທັອບ 3 ຕະຫຼອດເນາະ ທຸກໆປີເຮົາກະຈະໄດ້ຕິດທັອບ 3 ບາງງານ ຫຼືວ່າບາງປີເຮົາຈະ ບາງເທື່ອກະມີການແບ່ງທີມກັນອອກໄປ ມັນຊິມີ ຫຼັກໆ ກະເປັນປີນີ້ ຄືຄອນເຊັບຂອງປີນີ້ກະຄືມັນຊິມີວີສະເຕດກັບວິນເນີສະເຕດເນາະ ບາງເທື່ອເຮົາກະອາດຈະໄດ້ແບ່ງທີມນ້ອຍລົງໄປແຂ່ງໃນວີສະເຕດນຳ ແຕ່ວ່າປີນີ້ຫຼັກໆ ເຮົາກະຊິບໍ່ນ້ອຍໜ້າໃຜ. ຄັນຊັ້ນແລ້ວນອກຈາກວີເຄປັອບແລ້ວນີ້ ມີເວທີອື່ນອີກບໍ່ ຫຼືວ່າຫຼາຍໆເວທີຫຍັງຊີ້ນະ ທີ່ເຮົາໄດ້ໄປລົງແຂ່ງກັນ? ກະທີ່ຜ່ານມາທຸກໆງານຢູ່ໃນລາວ ກະທີມດີອໍກໍລົງເກືອບທຸກງານເລີຍເຈົ້າ ແລ້ວກະໃນປີທີ່ຜ່ານມາ ນອກຈາກເວທີຢູ່ລາວແລ້ວ ເຮົາຍັງໄປແຂ່ງຢູ່ທີ່ປະເທດເພື່ອນບ້ານ ກໍຄືປະເທດໄທໂດຍ ປະມານສອງຮອບ ສາມຮອບ ເຮົາໄປແຂ່ງມາໂດຍ ຖືເປັນປະສົບການທີ່ດີເລີຍໂດຍ ໃນອະນາຄົດກະຖ້າຕິດຕາມມາອີກຕໍ່ໄປເນາະວ່າ ດີອໍຈະໄປປາກົດຕົວອີກຢູ່ເວທີໃດອີກເຈົ້າ. ເຄີຍຂຶ້ນແຂ່ງຂັນກັນຫຼາຍເວທີຂະໜາດນີ້ ແລ້ວເວລາທີ່ເຮົາຂຶ້ນເວທີໄປສະແດງ ຫຼືວ່າໄປແຂ່ງຂັນກັນ ເຮົາມີທຣິກຫຍັງບໍ່ໃນການດຶງຄວາມສົນໃຈຜູ້ຊົມທີ່ແບບຕ້ອງເບິ່ງທີມເຮົາແບບເປັນຕາດຽວກັນເລີຍຊີ້ນະ? ໂອເຄ ທຣິກຂອງພວກເຮົາກໍຄືສ່ວນຫຼາຍຈະພະຍາຍາມມ່ວນໄປກັບໂຊໃຫ້ຫຼາຍທີ່ສຸດເນາະ ແລ້ວກະບໍ່ຕ້ອງມຸ່ງເນັ້ນໃສ່ການເຕັ້ນແຮງ ເຕັ້ນໃຫ້ຖືກຫຼາຍ ແຕ່ກະເຕັ້ນໃຫ້ຖືກຫັ້ນແຫຼະ ແຕ່ກະບໍ່ຕ້ອງເຕັ້ນແຮງຫຼາຍ ແຕ່ຢາກໃຫ້ເນັ້ນໃສ່ທີ່ຄວາມເປັນສິລະປິນ ແມ່ນ ເປັນຄວາມຊິລ ຄວາມຫຍັງ ແມ່ນ ເອັນເຕີເທນຄົນ ໂດຍ ເອັນເຕີເທນກັນເກັ່ງຈັ່ງຊີ້ນີ້ ຄິດວ່າເວທີເຮົາໃນອະນາຄົດ ຕ້ອງສົ່ງແລ້ວປະ? ໃຜງາມທີ່ສຸດຫວາ? ເຮົາວ່າທຸກຄົນງາມໃດ໋. ທຸກຄົນ ອໍ ທຸກຄົນງາມ ທຸກຄົນມີຄວາມງາມເປັນຂອງຕົວເອງ. ໂອເຄ ໂອເຄ. ແລ້ວຄົນງາມນີ້ ຮູ້ສຶກວ່າຖ້າເຮົາສາມາດປ່ຽນຊື່ທີມໄດ້ ຊິໃຫ້ເມັມເບີຄົນໃດໃນທີມປ່ຽນຊື່ ແລ້ວປ່ຽນຊື່ວ່າຫຍັງ? ອັນນີ້ຕ້ອງແມ່ນຕຶງນະ ຕ້ອງແມ່ນຕຶງເອງ. ຢາກຮູ້ແມ່ນບໍ່? ຖ້າຊິປ່ຽນຊື່ທີມແມ່ນ ຕຶງລີແອນເຟຣນ. ອັນນີ້ແທ້ເລີຍ ເພາະວ່າອາດຈະເປັນງານນ້ອຍໆ ທີ່ວ່າແບບລົງມ່ວນໆ ແບບປ່ຽນຊື່ມ່ວນໆ ຫຼິ້ນໆ ຊີ້ນະ ແຕ່ວ່າງານໃຫຍ່ໆ ກໍອາດຈະໃສ່ຊື່ດີອໍຄືເກົ່າແຫຼະ ເພາະວ່າຖ້າໃສ່ຊື່ອື່ນກໍອາດຈະແບບ ຄົນອື່ນ ຄົນທີ່ມາເຊຍດີອໍນະ ອາດຈະບໍ່ຮູ້ ແລ້ວກໍອາດຈະບໍ່ມາງານ. ແລ້ວມາເພາະຕຶງລີຊີ້ນະ ຕຶງລີແອນເຟຣນ you know. ເນື່ອງຈາກດີອໍນີ້ມີການລົງແຂ່ງຂັນກັນຫຼາຍເວທີເນາະ ຢາກຮູ້ວ່າການເຕັ້ນໃຫ້ມີຄວາມແຂງແຮງ ແລ້ວກະມີຄວາມຍືດຫຍຸ່ນຈັ່ງຊີ້ນະ ຍາກຫຼາຍບໍ່ໃນການເຕັ້ນເປັນທີມທີ່ມີຄວາມຫຼາກຫຼາຍຂອງເຮົາ? ອັນນີ້ໄດ້ໝັ້ນໃຈໃນການຕອບ. ກໍຕ້ອງຕອບຕາມຕົງເນາະວ່າຍາກຫຼາຍ ເພາະແຕ່ລະຄົນຄາແຣັກເຕີແດ່ ລາຍເຕັ້ນແດ່ ບໍ່ຄືກັນຈັກຄົນເລີຍ. ແຕ່ວ່າມັນກໍບໍ່ໄດ້ຍາກເກີນຄວາມສາມາດເດ້ ເພາະເຮົາສາມາດຝຶກກັນໄດ້ເນາະ ເລື່ອງຂອງສະມັດຕະພາບຮ່າງກາຍນະ ມັນເປັນຫຍັງທີ່ປັບປ່ຽນກັນໄດ້ ຄັນເຮົາຝຶກນຳກັນ ໂດຍສະເພາະພວກເຮົາຢູ່ນຳກັນເກືອບຕະຫຼອດ ໄດ້ຝຶກຕະຫຼອດ ໄດ້ຊ້ອມຕະຫຼອດ ໄດ້ມີເວລາຢູ່ນຳກັນຕະຫຼອດ ນີ້ແມ່ນ ເຖິງຈະຍາກແຕ່ກໍເຮັດໄດ້ ແລ້ວກໍເຊື່ອວ່າທຸກຄົນກໍເຮັດໄດ້ຄືກັນ. ຢູ່ນຳກັນຕະຫຼອດຈັ່ງຊີ້ ເຮົາມີການຝຶກຊ້ອມຈັ່ງໃດໃຫ້ທຸກຄົນເຕັ້ນໄດ້ແບບເປັນອັນດຽວກັນ ເປັນລາຍດຽວກັນໝົດເລີຍຈັ່ງຊີ້? ຕ້ອງຖາມອ້າຍບີ້ລະ ຖາມຫົວໜ້າທີມ. ໂດຍ ສຳລັບທຣິກໃນການເກັບລາຍ ຂ້ອນຂ້າງທີ່ຈະແບບວ່າຈັ່ງໃດວະ ແມ່ນຈິງຈັງ ເພາະວ່າທຸກຄົນຢູ່ໃນທີມຈະຮູ້ເນາະວ່າ ເວລາເກັບລາຍນີ້ ໂອບີ້ຈະເປັນຄົນທີ່ຊີຣຽສແຮງ ແລ້ວກະບໍ່ຄ່ອຍມີຫຍັງຫຼາຍດອກ ເພາະວ່າເວລາທີ່ເຮົາຈະເກັບລາຍເນາະ ໜຶ່ງຄືເຮົາຕ້ອງຊ້ອມຫຼາຍໆ ເວລາເຮົາຢູ່ນຳກັນຫຼາຍໆ ຖ້າສົມມຸດວ່າເຮົາຢູ່ນຳກັນຫຼາຍນະ ລາຍເຕັ້ນເຮົານະຈະເປັນອັນດຽວກັນ. ກໍບໍ່ຄ່ອຍມີຫຍັງຫຼາຍ ແຕ່ວ່າສຳລັບຜູ້ໃດທີ່ຢາກເປັນທີມເຕັ້ນຂຶ້ນໃໝ່ ແລະ ຢາກມີລາຍເຕັ້ນທີ່ເປັນອັນດຽວກັນ ສິ່ງທີ່ສຳຄັນກໍຄືຕ້ອງຊ້ອມຫຼາຍ ໆ. ຄວາມຕັ້ງໃຈ. Yes, yes, yes. Let's go. ໝັ້ນໃຈ ແລະ ຝຶກຝົນໃນການຊ້ອມກັນຂະໜາດນີ້ ຄິດແນວໃດກັບການແຂ່ງຂັນໃນປີນີ້? ທີມເຮົາຊິເຮັດໄດ້ຂະໜາດໃດ? ພຸດເລີຍ. ອັນນີ້ ດຽວອ້າຍຕອບເອງ. ສຳລັບງານແຂ່ງຂັນໃນປີນີ້ກະ ເຮົາຄິດວ່າມັນຕ້ອງເດືອດແນ່ນອນ ລຸກເປັນໄຟ ຍ້ອນວ່າມັນຊິເປັນເວທີຂອງຜູ້ຊະນະ. ໂອ້ ສະນັ້ນໄຟມັນຕ້ອງລຸກຫັ້ນແຫຼະ ລຸກໃສ່ໃສ? ໃສ່ເວທີຂອງເຮົານັ້ນເອງ. ໂອເຄ ທຸກຄົນມາທຳພາລະກິດກັນເລີຍ. ໂອ້ຍ ລີລາສາຍສະໝອງ. ເລີ່ມເລີຍເດີ. ເລີ່ມກັນເລີຍ. ໂອ້ຍ ເອົາລົງ ເອົາລົງ. ພາລະກິດເພງພັນແທ້ ໃຫ້ແບ່ງສະມາຊິກອອກເປັນສອງກຸ່ມ ແລ້ວສົ່ງຕົວແທນອອກມາກຸ່ມລະໜຶ່ງຄົນ. ນີ້ແຫຼະ ນີ້ແຫຼະ ເພື່ອໃບ້ເພງໃຫ້ໝູ່ຕອບພາຍໃນ 1 ນາທີ 30 ວິຕໍ່ກຸ່ມ ໂດຍຫ້າມເວົ້າຊື່ສິລະປິນ ເວົ້າເດີ ແລະ ຊື່ເພງນັ້ນອອກມາ ຕອບຖືກໄດ້ຄະແນນໄປເລີຍ. ຈັກຄະແນນ? ບໍ່ບອກ. ບໍ່ບອກຄະແນນ. ບໍ່ຍາກ ເຮົາໄປສະກີບິດີກັນເລີຍ. ເຢ້. ໂອເຄ ທຸກຄົນພ້ອມແລ້ວບໍ່? ພ້ອມ. ຕຶງລີພ້ອມບໍ່? ໂອເຄ ຖ້າຊັ້ນເຮົາມາເລີ່ມກັນເລີຍ. ອີຫຍັງຕຶງ? ວົງຢູໄຮ ເຈັດຄົນ ເຈັດຄົນ. BTS. ເປັນລາຍການເຊີໄວເວີ ເປັນລາຍການເຊີໄວເວີ ແວມໄພ ແວມໄພ ເພງແວມໄພ ຊຸດສີແດງມາມ່າ. ເອັນໄຮເພັນ. ມານີ້ ມານີ້ ມານີ້. ໃບ້ມີ ໃບ້ມີ ແວມໄພ ແວມໄພ ໃບ້ມີ ໃບ້ມີ. ໄດ້ຍິນບໍ່? ໄດ້ຍິນ. ເອົາ. ຖືກແລ້ວ. ເອົ້າ ຕໍ່ເດີ YG YG 10 ຄົນ ຂັບລົດ. ໂອເຄ ໄປ ໄປ ໄປ. ໂປຣດິວ ໂປຣດິວຊີຊັນ 2 ຜູ້ຍິງ 12 ຄົນ. ເພງເດບິວ IZ*ONE Love and Rose. ຊື່ເພງ Love and Rose. ແຕ່ ຕໍ່ ຕໍ່ ເອົາ ຟັງກ່ອນໄໝ? ສິນລະປິນດ່ຽວ ແມ່ນ ຊື່ເພງ ເອົາແມ່ ເວົ້າມາເບິດເລີຍ ຊື່ເພງນະ Roller Coaster Roller Coaster Stay Tonight. Sunshine ເອີຍ ຂ້າມ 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 ຂ້າມ. NCT ເພງເກົ່າ NCT HYBE ຫ້າຄົນ ວົງຜູ້ຍິງ ເກີລກຣຸບ LE SSERAFIM LE SSERAFIM. ຊື່ເພງ Crazy. ຄາວບອຍ ຄາວບອຍ Anti-Fag. ຄາວບອຍ ຄາວບອຍ ໝົດລະ ໄວແທ້. ຂ້າມ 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 ຂ້າມ. ຂ້າມ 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 ຂ້າມ. ອຸ້ຍ ຜິວປາກ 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 ວິໂທ ຜິວປາກ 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 Stray Kids Stray Kids. ຜູ້ຍິງ ຜູ້ຍິງຫ້າຄົນ ຢູ່ ຢູ່ນະ ຂ້າມ ຂ້າມ. YG YG ອັນ ວົງຜູ້ຍິງ ວົງຜູ້ຍິງ ອັນ ເພງໃໝ່ລ່າສຸດ Baby Monster. ເອີ ເພງ Forever. ແມ່ນ ໄອ້ ເຕັ້ນງານ ເຕັ້ນງານຄອນດິໂຕ້ ເພງຜູ້ຊາຍ ທີ່ວ່າເຮົາເຕັ້ນ ຮອດ ເຊເວັນທີນ. ເອີ ຖືກແລ້ວ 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 ກິນແລ້ວ. ອັນວົງກະຕ່າຍນະ ວົງກະຕ່າຍນັ້ນ ວົງອັນນັ້ນ NewJeans. ເອີ ແມ່ນ ເພງ ດິໂຕ້. ບໍ່ແມ່ນ. Oh my god. ເອີ ແມ່ນ ວົງຜູ້ຊາຍດັງກວ່າໝູ່ໃນເກົາຫຼີ BTS. ອັນເພງໄຟລຸກຫັ້ນນະ Fire. ເອົາ ແມ່ນ ຂ້າມ ຂ້າມ. ໂອ້ຍ ວົງຜູ້ຍິງສີ່ຄົນ ວົງຜູ້ຍິງສີ່ຄົນ ນ້ຳມາແຮງ ສີ່ຄົນ ສີ່ຄົນ ອັນເຕັ້ນນັ້ນ ຊິກກີ້. ບໍ່ ມີຄົນໄທຄົນໜຶ່ງນະ ມີຄົນໄທຄົນໜຶ່ງນະ. Kiss of Life. ເອີ ແມ່ນໆ ອັນເພງອັນກ່ຽວກັບປະຕິທິນ ປະຕິທິນ ໜັງສືພິມ. ເພງຫຍັງວະ? ອັນ ຂ້າມ. ເບິດແລ້ວ. ແລະໃນຕອນນີ້ເນາະ ເຮົາກໍມາຮອດທ້າຍລາຍການແລ້ວ ຢາກຈະຂອບໃຈສະປອນເຊີຫຼັກຂອງເຮົາ ແປັບຊີນັ້ນເອງ. ຢ່າລືມ ໃນງານ VK Pop ຂອງພວກເຮົາ ມີທັງ V Stage ແລະ W Stage. ງານຈັດຢູ່ໃສ? ງານຈັດຢູ່ທີ່ວຽງຈັນໄລຟ໌ເຊັນເຕີ ໃນວັນທີ 23 ເດືອນ 11 ເລີ່ມເວລາ 5 ໂມງເປັນຕົ້ນໄປ. ວ່າສຸດທ້າຍນີ້ເນາະ ເວລາຂອງພວກເຮົາກໍໄດ້ເບິດລົງແລ້ວ. ຈັ່ງໃດກໍຝາກຕິດຕາມ ແລ້ວກໍຝາກເຊຍພວກເຮົາ ທີມດີອໍແດ່ເດີ. ແລະໃນອະນາຄົດ ພວກເຮົາຊິມີຜົນງານຫຍັງມາໃຫ້ຕິດຕາມນັ້ນ ຍັງບໍ່ບອກເທື່ອ. ເພາະສະນັ້ນ ໄປຕິດຕາມພວກເຮົາໄດ້ທີ່ເພຈ Dior Dance Crew ແລ້ວກະ YouTube Channel ໃນຊື່ດຽວກັນເນາະ. ຝາກຕິດຕາມພວກເຮົາຫຼາຍໆເດີ ດີອໍ.